ໂຄງການຂອງຂ້າພະເຈົ້າ. ປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ຕາງໜ້າໃຫ້ກັບສາມບໍລິສັດຜູ້ຮັບເໝົາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີສອງ ກໍຄືກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ, ບໍລິສັດ 4K ການຄ້າຂາເຂົ້າຂາອອກຈຳກັດ ແລະ ບໍລິສັດ 3S ພັດທະນາຈຳກັດ ໄດ້ລາຍງານຄວາມຄືບໜ້າຂອງໂຄງການກໍ່ສ້າງທາງດ່ວນວຽງຈັນຫາຮ່າໂນ້ຍຊ່ວງທີສອງ ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ມີຄວາມຍາວ 203.8 ກິໂລແມັດ ຕໍ່ທ່ານນາຍົກລັດຖະມົນຕີສອງປະເທດລາວ ແລະ ຫວຽດນາມ ໃນກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ, ເຊິ່ງກອງປະຊຸມໄດ້ຮັບກຽດເປັນປະທານຮ່ວມໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ມີບັນດາພາກລັດ ແລະ ພາກທຸລະກິດເຂົ້າຮ່ວມວ່າ ນັບຕັ້ງແຕ່ມື້ທີ່ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີສອງ ໃນຄັ້ງວັນທີ 15 ພະຈິກ 2021 ເປັນຕົ້ນມາ, ທາງກຸ່ມບໍລິສັດພວກເຮົາກໍໄດ້ເອົາໃຈໃສ່ທຸ່ມເທເຫື່ອແຮງ, ຈິດໃຈ ແລະ ທຶນຮອນໃນການສຶກສາຄວາມເປັນໄປໄດ້ເຊັ່ນ ໄດ້ສຳຫຼວດແລວທາງຫຼາຍທາງເລືອກ, ພ້ອມເອົາກົນຈັກເຮັດການທະລຸແລວທາງ, ເລີ່ມແຕ່ຕົ້ນທາງຈົນຮອດປາຍທາງ, ເພື່ອນຳເຄື່ອງຈັກເຂົ້າໄປເຮັດການສຳຫຼວດ ແລະ ເກັບກຳຂໍ້ມູນເພື່ອມາອອກແບບກໍ່ສ້າງໄດ້ສຳເລັດ, ໄດ້ເກັບກຳຂໍ້ມູນຜົນກະທົບທາງສິ່ງແວດລ້ອມປ່າໄມ້ ແລະ ຜົນກະທົບຂອງປະຊາຊົນ ເພື່ອມາເຮັດເອກະສານສິ່ງແວດລ້ອມໄດ້ສຳເລັດ. ມາໃນວັນທີ 15 ຕຸລາ 2025 ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດຈາກລັດຖະບານ ເຊັນສັນຍາສຳປະທານໂຄງການ 4A ກັບລັດຖະບານໃນການລົງມືກໍ່ສ້າງ. ປັດຈຸບັນກຸ່ມບໍລິສັດຂອງພວກເຮົາໄດ້ເອົາກົນຈັກເຂົ້າປະຈຳການກໍ່ສ້າງ ເລີ່ມແຕ່ຕົ້ນທາງ ກິໂລແມັດ 00 ຫາກິໂລແມັດ 160 ແລ້ວ. ຍັງແຕ່ເຂດປາຍທາງຊາຍແດນລາວ-ຫວຽດນາມ ແມ່ນຍັງລໍຖ້າຝົນເຊົາ ກໍຈະໄດ້ເອົາກົນຈັກເຂົ້າ ເພາະປັດຈຸບັນເຂດຊາຍແດນເມືອງໄຊຈຳພອນຍັງເປັນລະດູຝົນຢູ່. ເຈົ້າ ສະບາຍດີຕອນທ່ຽງເນາະ, ຂ້າພະເຈົ້າ ປອ ພອນປະເສີດ ອິນທະສອນ ຕາງໜ້າໃຫ້ສາມບໍລິສັດທີ່ໄດ້ພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍຊ່ວງທີສອງເນາະ. ເພື່ອມື້ນີ້ເປັນມື້ທີ່ດີທີ່ສຸດເນາະ ທີ່ວ່າທາງອຸດສາຫະກຳສະພາການຄ້າແຫ່ງຊາດລາວເນາະ ໄດ້ຈັດກອງປະຊຸມຄັ້ງທີ 48 ເພື່ອດຶງດູດການຄ້າການລົງທຶນລະຫວ່າງລາວ-ຫວຽດນາມເນາະ. ສ່ວນໂຄງການຂອງຂ້າພະເຈົ້າກໍແມ່ນຈະລາຍງານໂດຍຫຍໍ້ກ່ຽວກັບຄວາມເປັນມາຂອງໂຄງການທາງດ່ວນວຽງຈັນຮ່າໂນ້ຍເນາະ. ຖືວ່າຊ່ວງນີ້ຫຼັງຈາກທີ່ວ່າໄດ້ເຊັນ CA ແລ້ວເນາະ, ໝາຍຄວາມວ່າໄດ້ເຊັນການກໍ່ສ້າງກັບລັດຖະບານ ສປປ ລາວ ແລ້ວ, ຂ້າພະເຈົ້າກໍໄດ້ມາລາຍງານກ່ຽວກັບຄວາມຄືບໜ້າຂອງໂຄງການໃຫ້ສອງທ່ານນາຍົກລັດຖະມົນຕີລາວ ແລະ ກະຫວຽດນາມເນາະ ໃຫ້ຮັບຮູ້ກ່ຽວກັບຄວາມຄືບໜ້າຂອງໂຄງການ. ຖືວ່າດຽວນີ້ກະໄດ້ເອົາກົນຈັກລົງແລ້ວເນາະ, ແຕ່ລະຈຸດ ເລີ່ມແຕ່ຈຸດກິໂລແມັດທີ 00 ຈົນຮອດກິໂລແມັດທີ 160 ກະຖືວ່າໄດ້ຊ່ວງໄລຍະ 10 ຫາ 20 ກິໂລແມັດໃດໜຶ່ງ ພວກເຮົາໄດ້ເອົາເຂົ້າໄປຈຸດໜຶ່ງເນາະ, ກໍໝາຍຄວາມວ່າຮອດກິໂລແມັດທີ 160. ສ່ວນທາງປາຍທາງເນາະ ກໍຄືເມືອງໄຊຈຳພອນຫັ້ນ ຊ່ວງໄລຍະນີ້ມັນເປັນລະດູຝົນ ກໍຖືວ່າຍັງບໍ່ທັນລົງເທື່ອ, ຄາດວ່າຝົນຕົກເຊົາແລ້ວ ພວກເຮົາຈະເອົາເຂົ້າໃຫ້ມັນຄົບຈົນຮອດປາຍທາງ. ໂຄງການຂອງເຮົານີ້ແມ່ນລົງທຶນກ່ຽວກັບໂຄງການດັ່ງກ່າວນີ້ເນາະ ໃຊ້ມູນຄ່າປະມານ 1.9 ຕື້ໂດລາສະຫະລັດເນາະ, ຄາດວ່າຈະສຳເລັດພາຍໃນປີ 2029 ໃຊ້ເວລາຢູ່ 4 ປີ. ກໍຖືວ່າດຽວນີ້ໂຄງການພວກເຮົາໄດ້ບຸກທະລຸແນວທາງເນາະ ໄດ້ປັກແຕ່ລະຈຸດກໍຫາໄດ້ສຳເລັດແລ້ວເນາະ, ຄາດວ່າພວກເຮົາຈະໄດ້ເລີ່ມກໍ່ສ້າງ. ສ່ວນທີ່ວ່າດ້ານທົ່ງພຽງທີ່ວ່າພວກເຮົາໄດ້ຕັດດິນຮຽບຮ້ອຍແລ້ວ ພວກເຮົາກໍຈະໄດ້ດຳເນີນການປູທາງໄປເລີຍເນາະ. ພິທີໄດ້ຈັດຂຶ້ນໃນວັນທີ 6 ທັນວາ 2025 ທີ່ປົກຄອງເມືອງຈັນທະບູລີ, ໂດຍການເຂົ້າຮ່ວມຂອງສະຫາຍ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງຈັນ, ເລຂາຄະນະພັກເມືອງຈັນທະບູລີ, ສະຫາຍນາງ ລັດດາພອນ ປອນສາຍຄຳ ຄະນະກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງຈັນ, ສະຫາຍ ເພັດສະໝອນ ພະຈຸພົນ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ, ມີບັນດາຄູອາຈານ, ພໍ່ແມ່ຜູ້ປົກຄອງ, ພ້ອມດ້ວຍບັນດາສະມາຊິກຊາວໜຸ່ມເຍົາວະຊົນທັນວາ, ອະນຸຊົນທັນວາ ແລະ ມະຫາຊົນກ້າວໜ້າເຂົ້າຮ່ວມ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວທັງຊາດ ແລະ ທົ່ວກຳລັງຊາວໜຸ່ມປະຊາຊົນປະຕິວັດລາວ ພວມອອກແຮງແຂ່ງຂັນ ສ້າງຂະບວນການຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ, ກໍຄືພວມສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ, ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ເພື່ອເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງຄະນະຊາວໜຸ່ມເມືອງຈັນທະບູລີ ໃນການຂະຫຍາຍສະມາຊິກອະນຸຊົນເຍົາວະຊົນທັນວາ. ດັ່ງນັ້ນ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ຈຶ່ງໄດ້ເຕົ້າໂຮມ ເພື່ອຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກອະນຸຊົນທັນວາ, ຮັບມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກອະນຸຊົນທັນວາທີ່ພົ້ນກະສຽນເຂົ້າເປັນສະມາຊິກເຍົາວະຊົນ, ເຊິ່ງໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກກອງເຍົາວະຊົນທັນວາ, ໂດຍອີງຕາມການເຫັນດີເປັນເອກະພາບຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ເຫັນດີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກອະນຸຊົນ ແລະ ເລື່ອນອະນຸຊົນເຂົ້າເປັນສະມາຊິກເຍົາວະຊົນທັນວາ. ພາຍໃນເມືອງຈັນທະບູລີມີ 28 ໂຮງຮຽນ, ໃນນີ້ປະກອບມີໂຮງຮຽນພາກລັດເກົ້າໂຮງຮຽນ ແລະ ເອກະຊົນ 19 ໂຮງຮຽນ, ລວມມີມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນອະນຸຊົນທັງໝົດ 1,913 ນ້ອງ, ຍິງ 976 ນ້ອງ. ໃນນີ້ຮັບເອົາສະມາຊິກອະນຸຊົນໃໝ່ 850 ນ້ອງ, ຍິງ 447 ນ້ອງ, ເລື່ອນສະມາຊິກອະນຸຊົນເປັນເຍົາວະຊົນທັນວາ 779 ນ້ອງ, ເປັນຍິງ 406 ນ້ອງ ແລະ ມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນຈຳນວນ 284 ນ້ອງ. ກອງປະຊຸມເຕັກນິກຈັດການແຂ່ງຂັນທົ່ວປະເທດ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງຈັນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 8 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງຈັນ, ໂດຍການເປັນປະທານຂອງທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະການສຶກສາ ກະຊວງສຶກສາທິການ ແລະ ກິລາ, ທັງເປັນຫົວໜ້າກຳມະການເຕັກນິກຈັດການແຂ່ງຂັນ, ເຊິ່ງມີບັນດາຫົວໜ້າກຳມະການຕ່າງໆ ທີ່ຮັບຜິດຊອບແຕ່ລະວຽກງານຂອງງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເຂົ້າຮ່ວມ. ທ່ານ ວິລະວັນ ບຸນສຸກໄທ ໄດ້ກ່າວຈຸດປະສົງຂອງກອງປະຊຸມວ່າ ເປັນກາລະໂອກາດອັນດີທີ່ຄະນະກຳມະການເຕັກນິກຈັດການແຂ່ງຂັນ ບັນດາສະຫະພັນກິລາຄົນພິການແຫ່ງຊາດ ແລະ ບັນດາທ່ານຫົວໜ້າຄະນະນຳຂອງນັກກິລາຂອງບັນດາແຂວງ, ນະຄອນຫຼວງ ຈະໄດ້ພ້ອມກັນແລກປ່ຽນຄວາມຄິດເຫັນຕໍ່ເນື້ອໃນວຽກງານຕ່າງໆ ທີ່ກຳມະການເຕັກນິກຈັດການແຂ່ງຂັນຈະໄດ້ນຳສະເໜີຜ່ານກອງປະຊຸມໃນຄັ້ງນີ້. ການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຈະໄດ້ໄຂຂຶ້ນໃນວັນທີ 14 ທັນວາ 2025. ສະນັ້ນ, ພວກເຮົາທັງໝົດຕ້ອງໄດ້ພ້ອມກັນເອົາໃຈໃສ່ ເປັນຈິດໜຶ່ງໃຈດຽວ ໃນການກະກຽມຄວາມພ້ອມຮອບດ້ານ ແລະ ບັນດາແຂວງ, ນະຄອນຫຼວງ ກໍຕ້ອງໄດ້ພ້ອມກັນກະກຽມເຂົ້າຮ່ວມແຂ່ງຂັນໃນຄັ້ງນີ້ໃຫ້ສຳເລັດຕາມແຜນການ, ມີຄວາມເບີກບານມ່ວນຊື່ນ, ຮັກສາໄດ້ຄວາມສາມັກຄີ ແລະ ຮີບຮ້ອນສືບຕໍ່ກຳນົດແຜນການຈັດຕັ້ງປະຕິບັດວຽກງານການຈັດການແຂ່ງຂັນໃຫ້ລະອຽດຈະແຈ້ງ, ໂດຍການປະສານສົມທົບກັບພາກສ່ວນຕ່າງໆທີ່ກ່ຽວຂ້ອງ. ພ້ອມນັ້ນ, ຍັງໄດ້ເນັ້ນໜັກໃຫ້ທຸກພາກສ່ວນ ສືບຕໍ່ປະສານສົມທົບກັນ ກະກຽມຄວາມພ້ອມຮອບດ້ານ ເພື່ອກະກຽມຈັດການແຂ່ງຂັນໃຫ້ສຳເລັດຕາມແຜນການ. ທ່ານນາງ ຫຼີປາເອຍ ຫຼີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງຈັນ ທັງເປັນຫົວໜ້າກຳມະການກອງເລຂາ ໄດ້ລາຍງານການກະກຽມງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງຈັນໃຫ້ຮູ້ວ່າ ການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ກຳນົດເອົາເກົ້າປະເພດກິລາຄື ກິລາຍົກນ້ຳໜັກຄົນພິການ, ກິລາລອຍນ້ຳຄົນພິການ, ກິລາແລ່ນລານຄົນພິການ, ກິລາໂກນບານຄົນພິການ, ກິລາບານບ່ວງລໍ້ເລື່ອນຄົນພິການ, ກິລາບານເຕະຄົນພິການຕາຫ້າຄົນ, ກິລາບໍເຊຍຄົນພິການ, ກິລາດອກປີກໄກ່ຄົນພິການ, ກິລາຟັນດາບຄົນພິການ ແລະ ມີລະດັບຄວາມເປັນພິການທີ່ແຕກຕ່າງກັນ ເພື່ອຈັດເຂົ້າໃນການແຂ່ງຂັນທັງໝົດ 172 ລາຍການ ແລະ ຊິງຫຼຽນຄຳ 172 ຫຼຽນ, ຫຼຽນເງິນ 172 ຫຼຽນ, ຫຼຽນທອງ 172 ຫຼຽນ ແລະ ຈະໄດ້ເລີ່ມຈັດການແຂ່ງຂັນໃນວັນທີ 13 ຫາ 18 ທັນວາ 2025 ເຊິ່ງກຳນົດເອົາສະໜາມກິລາໃນເຂດມະຫາວິທະຍາໄລແຫ່ງຊາດມີຫົກສະໜາມຄື ເດີ່ນຮົ່ມບູຢອງ, ສະໜາມກິລາກາງ, ເດີ່ນກິລາບານບ້ວງ, ເດີ່ນບານເຕະຫຍ້າທຽມສະຖາປັດ, ເດີ່ນຮົ່ມໂອລິມປາເຊຍ ແລະ ເດີ່ນຮົ່ມສະໂມສອນໃຫຍ່ ແລະ ສະລອຍນ້ຳ ສະໜາມກິລາແຫ່ງຊາດຫຼັກ 16. ສະຖານທີ່ຈັດພິທີເປີດປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ກຳນົດເອົາສະໂມສອນໃຫຍ່ ມະຫາວິທະຍາໄລແຫ່ງຊາດ. ຜ່ານການລົງກວດກາຂອງຄະນະຮັບຜິດຊອບເຫັນວ່າມີຄວາມເໝາະສົມ ແລະ ສາມາດຮອງຮັບແຂກຖືກເຊີນ, ມວນຊົນ, ສະຖານທີ່ຈອດລົດ ແລະ ຍັງມີສິ່ງອຳນວຍຄວາມສະດວກຈຳນວນໜຶ່ງ ເພື່ອຮອງຮັບພິທີເປີດປິດ. ກຳນົດວາລະພິທີເປີດງານຢ່າງເປັນທາງການ ໂດຍກຳນົດເອົາວັນທີ 14 ທັນວາ 2025 ເລີ່ມແຕ່ 8 ໂມງເຊົ້າ ຫາ 11 ໂມງ 30 ນາທີ ແລະ ພິທີປິດເປັນທາງການ ກຳນົດເອົາວັນທີ 19 ທັນວາ 2025 ເລີ່ມແຕ່ 8 ໂມງເຊົ້າ ຫາ 11 ໂມງ 30 ນາທີ. ພິທີສະເຫຼີມສະຫຼອງຄົບຮອບ 1 ປີທະນາຄານຄຳລາວ ຈັດຂຶ້ນໃນວັນທີ 5 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາການນຳພັກລັດ, ບັນດາປະທານຜູ້ອຳນວຍການໃຫຍ່ ແລະ ຄະນະຜູ້ບໍລິຫານງານຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານ, ຮ້ານຄຳ ແລະ ວິສາຫະກິດຜູ້ປະກອບການທີ່ເປັນຄູ່ຮ່ວມມືພັນທະມິດຈາກທັງພາຍໃນ ແລະ ຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ຈຳກັດ ໄດ້ກ່າວວ່າ 1 ປີທີ່ເຕັມໄປດ້ວຍຄວາມທ້າທາຍ ແລະ ການຮຽນຮູ້ຂອງອ້າຍນ້ອງພະນັກງານທະນາຄານຄຳລາວ ຫຼື LBB ມີຄວາມມຸ່ງໝັ້ນ, ຄວາມເສຍສະຫຼະ ແລະ ທີ່ສຳຄັນທີ່ສຸດກໍຄື 1 ປີເຕັມທີ່ເຕັມໄປດ້ວຍຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຂອງປະຊາຊົນທົ່ວປະເທດ. ໃນເມື່ອ 1 ປີກ່ອນ, ພວກເຮົາທະນາຄານຄຳລາວແມ່ນເລີ່ມຕົ້ນຈາກການຍ່າງຕາມຄວາມຝັນ, ເດີນຕາມວິໄສທັດ, ດຳເນີນງານດ້ວຍຄວາມຕັ້ງໃຈທີ່ຢາກເຫັນຊັບພະຍາກອນຄຳ, ແຮ່ຄຳຂອງຊາດ ແລະ ຄຳທີ່ສັນຈອນໃນທົ່ວສັງຄົມລາວ ຖືກນຳໃຊ້ໃຫ້ເຕັມທີ່, ຄຸນຄ່າທີ່ສຸດ ເພື່ອສ້າງຄວາມໝັ້ນຄົງໃຫ້ສັງຄົມ, ສ້າງສະພາບຄ່ອງໃຫ້ລະບົບເສດຖະກິດການເງິນ ແລະ ເປີດປະຕູບານໃໝ່ໃຫ້ແກ່ອຸດສາຫະກຳຄຳລາວ ເພື່ອກ້າວສູ່ອຸດສາຫະກຳຄຳໂລກ. ເຊິ່ງຜ່ານມາ 1 ປີຂອງທະນາຄານຄຳລາວ ຖືວ່າເປັນຄວາມຝັນ, ວິໄສທັດ, ຄວາມຕັ້ງໃຈ ໄດ້ກ້າວມາສູ່ຄວາມເປັນຈິງແລ້ວ. ເຊິ່ງໃນ 1 ປີຜ່ານມາ, ປະຊາຊົນໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈສະແດງອອກຄື ມີຜູ້ດາວໂຫຼດແອັບ LBB Plus ຫຼາຍກວ່າ 50 ພັນດາວໂຫຼດ, ຜ່ານການເປີດບັນຊີຫຼາຍກວ່າ 35 ພັນບັນຊີ, ຜ່ານການຝາກຄຳຫຼາຍກວ່າ 1 ໂຕນ ແລະ ຜ່ານການຊື້ຂາຍຝາກໂອນຫຼາຍກວ່າ 2 ໂຕນ. ນອກນີ້, ໃນ 1 ປີຜ່ານມາ, ຜົນງານທີ່ພວກເຮົາຮ່ວມກັນສ້າງນັ້ນແມ່ນມີຫຼວງຫຼາຍ, ເຊິ່ງພຽງແຕ່ 12 ເດືອນ ຫຼື 365 ມື້, ພວກເຮົາໄດ້ຮ່ວມກັນສ້າງປະຫວັດສາດຫຼາຍຢ່າງທີ່ບໍ່ເຄີຍເກີດຂຶ້ນໃນປະເທດລາວມາກ່ອນ, ກໍຄື ສ້າງຕັ້ງທະນາຄານຄຳແຫ່ງທຳອິດຂຶ້ນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອລະດົມຄຳຝາກ ແລະ ຮວບຮວມຄຳໃນທົ່ວສັງຄົມເຂົ້າສູ່ລະບົບ ໃຫ້ໄປຕາມກົນໄກການເງິນການທະນາຄານດ້ວຍຄວາມໂປ່ງໃສ, ກວດສອບໄດ້, ຮວບຮວມ ແລະ ສ້າງຊື່ສຽງໃຫ້ຄຳລາວໃນຕະຫຼາດໂລກ ແລະ ລາວໂກທົວຣິຊຶມ ກໍຄືການທ່ອງທ່ຽວ ໃຫ້ຄຳລາວກາຍເປັນຊອບພາວເວີໃໝ່ຂອງຊາດ, ພ້ອມທັງໃຫ້ຄຳໝັ້ນສັນຍາຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການຂອງທະນາຄານຄຳລາວຄື ໂປ່ງໃສ, ກວດສອບໄດ້, ເປີດເຜີຍ, ຈິງໃຈໃນທຸກຂັ້ນຕອນ, ຄວາມໝັ້ນຄົງຈະຮັກສາຊັບສິນຂອງລູກຄ້າຢ່າງປອດໄພ ແລະ ສ້າງຖານທຶນທີ່ມີຄວາມແຂງແຮງ, ໝັ້ນຄົງ ແລະ ຮັບຜິດຊອບຕໍ່ປະເທດຊາດ, ແຕ່ຖືເອົາການດຳເນີນທຸລະກິດແມ່ນພາລະກິດຂອງພວກເຮົາ, ບໍ່ແມ່ນແຕ່ທະນາຄານເພື່ອກຳໄລ, ແຕ່ເພື່ອອະນາຄົດຂອງຊາດລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ທັນວາ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານນາງ ອຳພອນ ອິນຕາລາ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງອຸດົມໄຊ, ມີຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກແຂວງ, ສາມອົງການຈັດຕັ້ງມະຫາຊົນ, ສະມາຊິກສະຫະພັນແມ່ຍິງແຂວງເຂົ້າຮ່ວມ. ທ່ານນາງ ບົວບົນສະຫວັນ ໄຊຍະບຸນສີ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງອຸດົມໄຊ ໄດ້ເລົ່າຄືນປະຫວັດຄວາມເປັນມາຂອງວັນທີ 25 ພະຈິກ 2025 ເຊິ່ງບາງຕອນສຳຄັນທ່ານໄດ້ຍົກໃຫ້ເຫັນວ່າ ຄວາມຮຸນແຮງຕໍ່ແມ່ຍິງເມື່ອເກີດຂຶ້ນແລ້ວມີຜົນກະທົບຍາວນານຕໍ່ກະໂຕແມ່ຍິງ ແລະ ລູກເຕົ້າ, ຕະຫຼອດຮອດຜົນກະທົບຕໍ່ຊຸມຊົນ ແລະ ທົ່ວສັງຄົມ. ເວົ້າລວມເວົ້າສະເພາະແມ່ຍິງທີ່ຖືກຄວາມຮຸນແຮງ ແມ່ນປະເຊີນກັບບັນຫາດ້ານສຸຂະພາບ, ລວມທັງສຸຂະພາບຈະເລີນພັນ, ຄວາມສາມາດເຂົາເຈົ້າທີ່ຈະຫາລ້ຽງຊີບ ແລະ ເຂົ້າຮ່ວມຊີວິດໃນສັງຄົມກໍຫຼຸດໜ້ອຍຖອຍລົງ, ປະເຊີນກັບຄວາມສ່ຽງຢ່າງໃຫຍ່ຫຼວງທາງດ້ານສຸຂະພາບ, ບັນຫາການສຶກສາຮ່ຳຮຽນ ແລະ ມີການປະພຶດຕົວທີ່ຜິດປົກກະຕິ, ຄວາມຮຸນແຮງຕໍ່ແມ່ຍິງ ເປັນສາເຫດເຮັດໃຫ້ຫຼຸດຜ່ອນຊັບພະຍາກອນມະນຸດທີ່ສາມາດອອກແຮງງານໄດ້ຢ່າງເຕັມສ່ວນ, ອັນສົ່ງຜົນກະທົບທາງລົບຕໍ່ການຜະລິດໃນຄອບຄົວ, ກໍຄືການສ້າງສາພັດທະນາປະເທດຊາດ. ໃນໂອກາດນີ້, ທ່ານ ຄຳແສງ ອາລີ ໄດ້ຂຶ້ນຜ່ານສານຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເນື່ອງໃນໂອກາດລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນ ເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ເປັນວັນທີ່ມີຄວາມໝາຍຄວາມສຳຄັນ ແລະ ບັນດາປະເທດໃນທົ່ວໂລກ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ ໄດ້ສ້າງຂະບວນການລະນຶກເຖິງວັນດັ່ງກ່າວ ແລະ ເປັນສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ, ເຊິ່ງສາມາດເກີດຂຶ້ນໄດ້ຫຼາຍຮູບການ ແລະ ຜ່ານຫຼາຍຊ່ອງທາງ, ໂດຍສະເພາະໃນສັງຄົມທີ່ນັບມື້ຈະຫັນໄປສູ່ລະບົບດິຈິຕອນຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານ, ການສຶກສາ, ການຄ້າ ແລະ ອື່ນໆ ທີ່ເປັນຜົນປະໂຫຍດຕໍ່ສັງຄົມ ແລະ ການພັດທະນາ. ແຕ່ໃນເວລາດຽວກັນ, ການປ່ຽນແປງທາງດ້ານເຕັກໂນໂລຊີ ແລະ ການເຕີບໂຕຢ່າງໄວວາຂອງປັນຍາປະດິດ ຫຼື AI ທີ່ກຳລັງສ້າງຄວາມສ່ຽງໃໝ່ເພື່ອການສະແຫວງຫາຜົນປະໂຫຍດ ອັນເປັນຕົ້ນ ການຕິດຕາມ, ລົບກວນ, ການສົ່ງຕໍ່ຮູບພາບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ຂົ່ມຂູ່ທາງອອນລາຍ, ຮູບພາບປອມລາມົກອະນາຈານທີ່ສ້າງດ້ວຍ AI, ຮູບພາບວິດີໂອ ແລະ ສຽງທີ່ຖືກດັດແປງດ້ວຍດິຈິຕອນ, ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມ ແລະ ອື່ນໆ. ໃນຕອນທ້າຍພິທີ ຍັງໄດ້ຈັດກິດຈະກຳເຕັ້ນແອໂຣບິກເພື່ອສຸຂະພາບ ແລະ ສ້າງຄວາມສາມັກຄີໃຫ້ກັບເອື້ອຍນ້ອງແມ່ຍິງ ດ້ວຍບັນຍາກາດເບີກບານມ່ວນຊື່ນ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 8 ທັນວາ 2025 ທີ່ສູນຝຶກອົບຮົມສູນກາງແນວລາວສ້າງຊາດ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາກົມກອງ, ຂະແໜງການກ່ຽວຂ້ອງ ຕະຫຼອດຮອດຕົວແທນສື່ມວນຊົນເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳລາວັນ ຈັນທະລາວັນ ໄດ້ມີຄຳເຫັນກ່າວເປີດພິທີວ່າ, ການພົບປະກັນຄັ້ງນີ້ຕົ້ນຕໍກໍເພື່ອປຶກສາຫາລື ແລະ ແລກປ່ຽນຂໍ້ມູນຂ່າວສານກ່ຽວກັບວຽກງານກາແດງ, ໂດຍສະເພາະຄວາມຮູ້ພື້ນຖານ, ພາລະບົດບາດໜ້າທີ່ຂອງອົງການກາແດງ, ເປັນການສ້າງຕາໜ່າງເພື່ອນຮ່ວມງານລະຫວ່າງອົງການກາແດງແຫ່ງຊາດລາວກັບບັນດາສື່ມວນຊົນ ໃຫ້ມີການພົວພັນເຊິ່ງກັນແລະກັນ, ສົ່ງເສີມການໂຄສະນາວຽກງານຂ່າວສານຂອງອົງການກາແດງແຫ່ງຊາດລາວໃຫ້ກວ້າງຂວາງ, ເຂັ້ມແຂງ, ມີປະສິດທິພາບ, ປະສິດທິຜົນ, ຫັນເປັນທັນສະໄໝກວ່າເກົ່າ, ຮັບປະກັນຂໍ້ມູນຖືກຕ້ອງ, ເຂົ້າເຖິງສັງຄົມ, ມີຄວາມຖືກຕ້ອງຊັດເຈນ. ຈຸດປະສົງຂອງການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການເຜີຍແຜ່ສະໜອງຂໍ້ມູນໃຫ້ຄວາມຮູ້ພື້ນຖານກ່ຽວກັບຂະບວນການກາແດງ, ເຄື່ອງໝາຍ, ຫຼັກການພື້ນຖານຂອງຂະບວນການກາແດງ ແລະ ພາລະບົດບາດຂອງອົງການກາແດງແຫ່ງຊາດລາວ, ແລກປ່ຽນບົດຮຽນຂົງເຂດວຽກງານສື່ໃນການຊຸກຍູ້ ແລະ ມີສ່ວນຮ່ວມໃນວຽກງານມະນຸດສະທຳ. ໃນກອງປະຊຸມຄັ້ງນີ້, ນອກຈາກຈະໄດ້ຮັບຟັງການສະເໜີຈາກຫຼາຍທ່ານແລ້ວ, ຍັງມີການປຶກສາຫາລືນຳກັນຫຼາຍບັນຫາທີ່ສຳຄັນຕື່ມອີກ. ກອງປະຊຸມເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 9 ທັນວາ 2025 ຢູ່ທີ່ສະໂມສອນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ, ທ່ານ ສັນຕິ ວັນນະສຸກ ຮອງເຈົ້າເມືອງສີໂຄດຕະບອງ, ມີຄະນະພັກເມືອງ, ບັນດາຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງກໍເພື່ອໃຫ້ຮັບຮູ້ເຂົ້າໃຈເຖິງລະບຽບການ, ຫຼັກການ ແລະ ມາດຕະການ ເພື່ອນຳໄປຜັນຂະຫຍາຍ ແລະ ເປັນເອກະພາບໃນການຈັດຕັ້ງປະຕິບັດ ໃຫ້ມີປະສິດທິຜົນ ແລະ ສຳເລັດຕາມເປົ້າໝາຍ. ທ່ານ ພູນປະເສີດ ອາຄະວົງສາ ຫົວໜ້າຂະແໜງບໍລິການຂົນສົ່ງ ແລະ ກຳຈັດຂີ້ເຫຍື້ອ ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໄດ້ນຳສະເໜີຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ໂດຍຈຸດປະສົງຂອງຂໍ້ຕົກລົງ ລົງ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເພື່ອສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ເຮັດໃຫ້ຂີ້ເຫຍື້ອກາຍເປັນຊັບພະຍາກອນທີ່ສ້າງມູນຄ່າ, ຫັນເຂົ້າສູ່ລະບົບທີ່ທັນສະໄໝ ແລະ ໄດ້ມາດຕະຖານເຕັກນິກຖືກຫຼັກສຸຂະອະນາໄມ, ແນໃສ່ປົກປັກຮັກສາສິ່ງແວດລ້ອມໃນຕົວເມືອງຕາມນະໂຍບາຍ 6 ສ ຮັບປະກັນໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ, ເຊິ່ງນິຍາມການຄຸ້ມຄອງຂີ້ເຫຍື້ອແມ່ນຫຼັກການໃນການດຳເນີນວຽກງານ ເພື່ອປະຕິບັດມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາທີ່ກ່ຽວຂ້ອງກັບການຄວບຄຸມ ແລະ ຈັດການຂີ້ເຫຍື້ອ ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ຂ່ຽນຖ່າຍ ແລະ ການຂົນສົ່ງ, ລວມເຖິງການແປຮູບເພື່ອການໃຊ້ປະໂຫຍດຈາກຂີ້ເຫຍື້ອ ແລະ ກຳຈັດຂີ້ເຫຍື້ອດ້ວຍວິທີການຕ່າງໆ, ໂດຍຄຳນຶງເຖິງປະໂຫຍດສູງສຸດໃນທາງເສດຖະກິດ, ທັດສະນີຍະພາບ, ສຸຂະພາບ ແລະ ການປົກປັກຮັກສາສິ່ງແວດລ້ອມ. ການກຳຈັດຂີ້ເຫຍື້ອແມ່ນວິທີການ, ຂະບວນການໃນການກຳຈັດ ຫຼື ທຳລາຍຂີ້ເຫຍື້ອພາຍໃຕ້ການຄວບຄຸມທີ່ຖືກຕ້ອງສອດຄ່ອງຕາມມາດຕະຖານເຕັກນິກ, ຖືກຫຼັກສຸຂະອະນາໄມ, ຮັບປະກັນຕໍ່ສິ່ງແວດລ້ອມທຳມະຊາດ ແລະ ສັງຄົມ. ສຳລັບຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ປະກອບມີ 40 ມາດຕາ. ກອງປະຊຸມໄດ້ຈັດຂຶ້ນໃນວັນທີ 8 ທັນວາ 2025 ທີ່ແຂວງຄຳມ່ວນ, ໂດຍມີການເປັນປະທານຂອງທ່ານ ໜູການ ສຸວັນນະລາດ ຮອງປະທານສານປະຊາຊົນແຂວງຄຳມ່ວນ, ທ່ານ ວໍ ບາລິວ ຮອງປະທານສານປະຊາຊົນແຂວງກວາງຈິ, ມີຄະນະປະທານສານປະຊາຊົນປະຈຳເຂດ, ຜູ້ພິພາກສາ ແລະ ພະນັກງານສານທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ ຕາງໜ້າສານປະຊາຊົນສອງແຂວງ ໄດ້ຜັດປ່ຽນກັນແຈ້ງສະພາບລວມຂອງແຂວງ ແລະ ລາຍງານການເຄື່ອນໄຫວຈັດຕັ້ງປະຕິບັດວຽກງານສານປະຊາຊົນໃນໄລຍະຜ່ານມາ, ລວມເຖິງຂໍ້ສະດວກ, ຂໍ້ຫຍຸ້ງຍາກໃນການປະຕິບັດໜ້າທີ່ຂອງແຕ່ລະຝ່າຍໃຫ້ກັນຮັບຊາບ, ເພື່ອເປັນບົດຮຽນແລກປ່ຽນເຊິ່ງກັນແລະກັນ, ນຳໄປປັບປຸງແກ້ໄຂ ແລະ ພັດທະນາຂົງເຂດສານປະຊາຊົນຂອງຕົນໃນຕໍ່ໜ້າ. ໂອກາດດຽວກັນຍັງໄດ້ເຊັນບົດບັນທຶກເພື່ອເປັນບ່ອນອີງໃນການພົວພັນຮ່ວມມືໃນຕໍ່ໜ້າ, ເຊິ່ງມີເນື້ອໃນຄື ທັງສອງຝ່າຍຈະສືບຕໍ່ປະສານງານຢ່າງໃກ້ຊິດໃນການຈັດຕັ້ງປະຕິບັດລະບຽບການກ່ຽວກັບການຮ່ວມມືຊ່ວຍເຫຼືອດ້ານຕຸລາການຢ່າງມີປະສິດທິພາບໃນການຮັບໃຊ້ ແລະ ມອບໝາຍຄວາມຍຸຕິທຳ ເພື່ອຍົກສູງປະສິດທິພາບຂອງການແກ້ໄຂຄະດີແພ່ງ ແລະ ການຮ່ວມມືຊ່ວຍເຫຼືອດ້ານຕຸລາການໃນຂົງເຂດການດຳເນີນຄະດີອາຍາເພື່ອຕ້ານອາຊະຍາກຳຂ້າມຊາດ, ປະກອບສ່ວນເຂົ້າໃນການຮັກສາຄວາມໝັ້ນຄົງ, ຄວາມເປັນລະບຽບຮຽບຮ້ອຍ ແລະ ສະຖຽນລະພາບໃນພາກພື້ນ. ສອງຝ່າຍຈະດຳເນີນກິດຈະກຳຮ່ວມມືເພື່ອແລກປ່ຽນບົດຮຽນໃນວຽກງານການຕັດສິນ, ເສີມສ້າງການຮ່ວມມືໃນການປ້ອງກັນ ແລະ ຕ້ານອາຊະຍາກຳ, ພ້ອມທັງຈັດກອງປະຊຸມລະຫວ່າງຜູ້ພິພາກສາ ແລະ ພະນັກງານສານຂອງສອງຝ່າຍ, ຮ່ວມກັນສືບຕໍ່ຄົ້ນຄວ້າ ແລະ ສ້າງກົນໄກການປະສານງານ, ແບ່ງປັນຂໍ້ມູນຢ່າງມີປະສິດທິພາບ ແລະ ວ່ອງໄວ, ເພື່ອອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດກິດຈະກຳຮ່ວມມື, ຈັດກອງປະຊຸມປີລະຄັ້ງ ຫຼື 2 ປີຕໍ່ຄັ້ງ ເພື່ອສ້າງເງື່ອນໄຂໃຫ້ຜູ້ພິພາກສາ ແລະ ພະນັກງານສານຂອງສອງແຂວງໄດ້ພົບປະ ແລະ ແລກປ່ຽນບົດຮຽນໃນວຽກງານວິຊາຊີບ ເພື່ອເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສານປະຊາຊົນແຂວງຄຳມ່ວນ ແລະ ສານປະຊາຊົນແຂວງກວາງຈິ. ທີ່ຈັດຂຶ້ນໃນທ້າຍອາທິດຜ່ານມາ, ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ຄອນສະຫວັນ ສຸກກະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ມີພະນັກງານຫຼັກແຫຼ່ງ, ພະນັກງານນຳພາຄຸ້ມຄອງ, ພະນັກງານວິຊາການເຂົ້າຮ່ວມ. ທ່ານ ຄອນສະຫວັນ ສຸກກະເສີມ ໄດ້ຍົກປະຫວັດມູນເຊື້ອ ແລະ ຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ, ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານ ແລະ ການຄອບຄອງຂອງຈັກກະພັດລາຍເມືອງຂຶ້ນແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ, ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ການເຄື່ອນໄຫວຂອງປະທານໄກສອນ ພົມວິຫານ, ຈຸດປະສົງຂອງການຈັດພິທີປາຖະກະຖາວັນສຳຄັນຂອງຊາດ ກໍເພື່ອແນໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານພາຍໃນພະແນກ ຈົ່ງເຊີດຊູນ້ຳໃຈຮັກຊາດ, ເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າຄົ້ນຄວ້າຮ່ຳຮຽນ, ເອົາຄຸນສົມບັດສິນທຳປະຕິວັດ ແລະ ແບບແຜນການດຳລົງຊີວິດຂອງປະທານໄກສອນ ພົມວິຫານ ເພື່ອນຳໄປຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ. ແລະ ໃນໂອກາດດັ່ງກ່າວນີ້ກໍໄດ້ປະກາດພະນັກງານນຳພາຄຸ້ມຄອງຈຳນວນສອງທ່ານ ຍິງໜຶ່ງທ່ານເຂົ້າຮັບອຸດໜູນບຳນານຕື່ມອີກ.